ອ້າວ ສະບາຍດີພີ່ນ້ອງ ມາພົບກັນອີກເນາະກັບຊ່ອງຢູທູບ ວິຖີຊາວສວນ ປາກຊ່ອງເມືອງໜາວພີ່ນ້ອງເນາະ. ຈຸດຖ່າຍທຳກໍແມ່ນຢູ່ບ້ານນ້ຳຕາງ ເມືອງປາກຊ່ອງ ແຂວງຈຳປາສັກເດີພີ່ນ້ອງເອີຍ. ເອົາ ອັນນີ້ກໍແມ່ນຊິມາຣີວິວຕົ້ນທຸລຽນພີ່ນ້ອງ ຕົ້ນທຸລຽນພື້ນບ້ານເນາະ ທີ່ປູກໄວ້ 7 ປີກ່ອນພີ່ນ້ອງ 7 ປີກວ່າໆແລ້ວພີ່ນ້ອງເອີຍ. ປີກາຍນີ້ກໍຕິດລູກຕິດໝາກຢູ່ສີ່ຫ້າໜ່ວຍເນາະ ປີນີ້ກໍລໍລຸ້ນກັນ ເດືອນ 8 ເດືອນ 9 ນີ້ມັນຊິມີດອກນີ້. ອັນນີ້ເປັນພັນພື້ນບ້ານພີ່ນ້ອງເນາະ ຕົ້ນນີ້ນີ້ຢາກຄ້າຍໆກັນກັບຕົ້ນໜຶ່ງພີ່ນ້ອງ ຕົ້ນທີ່ວ່າໃຫຍ່ໆ 10 ປາຍປີແລ້ວພີ່ນ້ອງ ຕົ້ນນັ້ນເນາະ. ເພາະວ່າເມື່ອກ່ອນນີ້ເຮົາປູກທຸລຽນພີ່ນ້ອງ ເຮົາຊິບໍ່ທັນມີເທັກນິກ ແລະ ບໍ່ມີວິທີການອີ່ຫຍັງພີ່ນ້ອງເນາະ ມາເຮັດມາທຳຫັ້ນນະພີ່ນ້ອງ. ເພາະວ່າເມື່ອກ່ອນນີ້ມັນກະບໍ່ມີແນວທາງເນາະພີ່ນ້ອງ ບໍ່ມີວິທີການທີ່ວ່າເພິ່ນມາແນະນຳໃນໂທລະສັບ ໃນຊ່ອງຢູທູບ ຢູທູບກໍບໍ່ທັນໄດ້ເຫັນພີ່ນ້ອງເນາະ ຫຼາຍປີກ່ອນ. ເຮົາປູກໄປກໍແບບປະຖົມປະຖານຊື່ໆ ພີ່ນ້ອງ ແບບບ້ານໆເນາະ ກໍບໍ່ມີວິທີການຊິຮັກສົມຮັກສາຢ່າງໃດພີ່ນ້ອງ ປູກແບບທຳມະຊາດໄປເນາະ. ອັນນີ້ຍົກຕົວຢ່າງຄືທຸລຽນຕົ້ນນີ້ ຄວາມຈິງພີ່ນ້ອງ ເຂົາຈະມີກິ່ງງ່າຕັ້ງແຕ່ຢູ່ເຫງົາພີ່ນ້ອງ ທຸກຕົ້ນເນາະ ທຸລຽນທີ່ວ່າໄດ້ຮັບ 8-9 ປີມາຫຼັງນີ້ ທຸກຕົ້ນ ເຂົາຈະມີງ່າບັກຫຼາຍໆຢູ່ລຸ່ມນີ້ພີ່ນ້ອງ ແຕ່ວ່າເຮົາບໍ່ຮູ້ ເຮົາກໍຕັດໆໆໆໆ ດີໆໆໆ ຂຶ້ນໄປ ເຂົາເປັນຫ້ຽວໆ ເປັນໄມ້ໄຜ່ຫັ້ນນະພີ່ນ້ອງເນາະ. ຕັດສູງພຸ້ນ ງ່າບັກໃຫຍ່ ບັກໃຫຍ່ອອກເບິດຢູ່ກ້ອງນີ້ພີ່ນ້ອງເອີຍ ໄປປາຢູ່ເທິງໆພຸ້ນ ມັນກໍເປັນຕົ້ນໄມ້ສູງບັດນີ້ເນາະພີ່ນ້ອງເນາະ. ຫັ້ນແຫຼະພີ່ນ້ອງ ແຕ່ວ່າເຮົາມາຣີວິວໃຫ້ເບິ່ງ ບັດນີ້ມາຕົກມາສະໄໝໃນ 5-6 ປີມານີ້ບັດນີ້ເນາະ ຫາປັດຈຸບັນນີ້ ມັນມີວິທີການ ມີວິຊາການເພິ່ນມາແນະນຳເທັກນິກ ແນະນຳໄອເດຍໃຫ້ໃນໂທລະສັບ ແຕ່ມາເຫັນບາດນີ້ພີ່ນ້ອງ ມັນກໍແຕກຕ່າງກັນຫຼາຍພີ່ນ້ອງເນາະ ແຕ່ເດີມກັບແຕ່ປັດຈຸບັນນະພີ່ນ້ອງເນາະ ການສ້ອມກິ່ງສ້ອມງ່າ ການໃບກິ່ງງ່າອີ່ຫຍັງພີ່ນ້ອງ. ໂອ້ຍ ບໍ່ຈັກແຕ່ກ່ອນພີ່ນ້ອງ ຕັດຖິ້ມເບິດ ງ່າໃຫຍ່ໆ ໃຫຍ່ໆ ແຮງເອົາອອກດີ ເອີຍ ມັນກໍເປັນບໍ່ງາມເນາະ ຊົງພຸ່ມ ຊົງຕົ້ນມັນນະພີ່ນ້ອງ ບໍ່ງາມເນາະ. ແຕ່ວ່າມາໄດ້ບົດຮຽນ ໄດ້ວິທີການນຳຢູທູບ ເຮົາກໍຄ່ອຍສຶກສາໄປພີ່ນ້ອງ ເຂົ້າໄປຕິດຕາມນຳຊ່ອງນຳກຸ່ມເນາະ ເພື່ອນ ກຸ່ມທຸລຽນມືໝອກມືໃໝ່ບໍ ຫຼືວ່າຫຼາຍໆກຸ່ມເນາະ ທີ່ຂ້າພະເຈົ້າຫຼິ້ນຢູທູບນີ້ ກໍໄດ້ເຂົ້າໄປສຶກສາຂໍ້ມູນນຳເພິ່ນນະພີ່ນ້ອງ ເຮົາກໍໄດ້ມານຳໃຊ້ ໄດ້ມາປະຕິບັດໃຊ້ໃນຄອບຄົວຕົວເອງເນາະ ກໍຖືວ່າເປັນຜົນທີ່ດີທີ່ສຸດເດ້ພີ່ນ້ອງເອີຍ. ເຮົາມາລອງເບິ່ງລອງເຮັດກໍໄດ້ຜົນດີພີ່ນ້ອງ ການທີ່ວ່າດີແໜງແປງງ່າ ຫຼືວ່າການກ້າແກ່ນກ້າໃນ ກ້າເບ້ຍ ຈົນມາເຖິງຂັ້ນຕອນທີ່ວ່າສຽບຍອດ ສຽບຂ້າງ ຫຼາຍໆຢ່າງຫັ້ນນະພີ່ນ້ອງເນາະ ກັບການກະເສດໃນການເຮັດຕົ້ນທຸລຽນນີ້ແຫຼະ. ແຕ່ວ່າກໍມາໄດ້ບົດຮຽນນຳເພິ່ນເນາະ ກໍບຸນຄຸນຫຼາຍໆພີ່ນ້ອງ ຂອບອົກຂອບໃຈເພື່ອນໆເນາະ ຊາວເຈົ້າຂອງຢູທູບ ແຕ່ລະຊ່ອງແຕ່ລະບ່ອນທີ່ເຮົາເຂົ້າໄປສຶກສາຂໍ້ມູນ ເຂົ້າໄປເບິ່ງໄປຊົມພີ່ນ້ອງ ໄດ້ບົດຮຽນນຳເພິ່ນເນາະ ຫຼາຍອັນຫຼາຍຢ່າງພີ່ນ້ອງ ກໍມານຳໃຊ້ ນຳປະຍຸກໃຊ້ເຖິງປັດຈຸບັນນີ້ ເຖິງທຸກວັນນີ້ພີ່ນ້ອງ ກໍໄດ້ຜົນດີ. ແຕ່ວ່າສວນທຸລຽນກໍຈົນວ່າໄດ້ເຮັດເປັນສວນໄດ້ພີ່ນ້ອງເອີຍເນາະ ປູກທຸລຽນກໍເປັນສວນກໍບໍ່ໃຫຍ່ດອກເນາະ ປະມານ 100 ກວ່າຕົ້ນ 100 ກວ່າຕົ້ນກໍພໍໄດ້ມາໃສ່ຝຸ່ນຫົດນ້ຳມັນຫັ້ນລະພີ່ນ້ອງ. ແນວເຮົາເປັນຊາວໄຮ່ຊາວສວນ ເຮົາກໍຕ້ອງເຮັດໄປຈັ່ງຊັ້ນລະພີ່ນ້ອງ. ຖ້າເຮົາບໍ່ເຮັດກໍບໍ່ມີວຽກຊິເຮັດພີ່ນ້ອງເນາະ. ເອົາມາຣີວິວໃຫ້ເບິ່ງ ອັນນີ້ກໍເປັນສວນກາເຟເດີພີ່ນ້ອງ ສວນກາເຟກໍມີໝາກໄມ້ໝາກຕອກປະສົມປະສານນີ້ແຫຼະ ອອກໝາກກ້ຽງເຮົາກໍມີ ໝາກກ້ຽງຫຼາຍໆພີ່ນ້ອງເອີຍ. ຫຼັກໆກໍເປັນສວນທຸລຽນ ມີໝາກໄຟແດ່ ນີ້ຕົ້ນທຸລຽນພີ່ນ້ອງ ຕົ້ນທຸລຽນເຮົາຕົ້ນນີ້ກໍໃຫຍ່ຫຼາຍພີ່ນ້ອງ. ໂອ້ຍ ໝາກກ້ຽງເປັນສະປາບຢູ່ ກະແນວນີ້ລະພີ່ນ້ອງ ການຫຼິ້ນໂທລະສັບໃຫ້ເປັນປະໂຫຍດເພິ່ນວ່າ ຫຼິ້ນໂຊຊຽວໃຫ້ເປັນປະໂຫຍດ ໃຫ້ມີລາຍໄດ້ກໍຄືຈັ່ງຊີ້ລະພີ່ນ້ອງ. ເຮົາຫຼິ້ນໄປ ເຮົາກໍເປີດເຟສບໍ ເປີດຢູທູບບໍ ຕິກຕອກກໍແລ້ວແຕ່ພີ່ນ້ອງເນາະ ແລ້ວແຕ່ຜູ້ຖະໜັດ ແລ້ວແຕ່ຜູ້ທີ່ມີພອນສະຫວັນ ມີຄວາມສາມາດເນາະພີ່ນ້ອງເນາະ ເຮັດຈັ່ງໃດກໍໄດ້ພີ່ນ້ອງ. ເນາະ. ແຕ່ວ່າເຮົາຕ້ອງມີສະຕິໃນການຫຼິ້ນໂຊຊຽວພີ່ນ້ອງ. ຖ້າເຮົາບໍ່ມີສະຕິ ມັນກະຊິມີການຜິດພາດເກີດຂຶ້ນແຫຼະພີ່ນ້ອງເນາະ ກະບໍ່ວ່າກັນ. ເປັນສະຕິເຕືອນໃຈໃຫ້ກັນພີ່ນ້ອງ ການເຂົ້າມາຫຼິ້ນເນາະ. ໃນຊ່ອງຂ້ອຍຄືກັນພີ່ນ້ອງ ກະເຄີຍມີບັນຫາ ບາງເທື່ອເຮົາໄປລົງຂຽນບໍ ໄປລົງຄອມເມັນບໍ ສ່ວນຫຼາຍກະມີແຕ່ເພື່ອນໆ FC ເນາະ ຫຼືວ່າຊາວໂຊຊຽວນະພີ່ນ້ອງ ທີ່ວ່າມາຄອມເມັນໃນເຊີງລົບບໍ ຈັ່ງຊັ້ນຈັ່ງຊີ້ນະພີ່ນ້ອງ ທັງໆທີ່ເລື່ອງລາວມັນກະບໍ່ເປັນຈິງຫັ້ນນະ. ເຂົາກະມີເຂົ້າມາຄອມເມັນ ເຮົາກະບໍ່ວ່າກັນພີ່ນ້ອງເນາະ. ການເຮົາຫຼິ້ນໂຊຊຽວ ເຮົາກະຕ້ອງມີຄວາມອົດທົນເດ້ພີ່ນ້ອງ ຄວາມອົດທົນສູງ ກັບຄວາມກົດດັນຂອງສັງຄົມພີ່ນ້ອງເນາະ ບໍ່ວ່າກັນພີ່ນ້ອງ. ອັນນີ້ລະພີ່ນ້ອງ ວິຖີຊາວສວນແບບບ້ານໆ ພີ່ນ້ອງ ປູກຜະສົມຜະສານ ເອົາມາໃຫ້ເບິ່ງໃຫ້ຊົມນະພີ່ນ້ອງເອີຍ. ບ້ານເຮົາ ບ້ານນ້ຳຕາງ ເມືອງປາກຊ່ອງ ແຂວງຈຳປາສັກພີ່ນ້ອງ. ສວນຂ້ອຍໂຕນີ້ແມ່ນສວນທີ່ວ່າ ເປັນສວນຢູ່ແຄມທາງເນາະ. ອັນນີ້ເປັນຕົ້ນທຸລຽນມອສັນຄິງນັ້ນລະພີ່ນ້ອງ. ອັນນີ້ກະເປັນສວນອ່າງນ້ຳເດີພີ່ນ້ອງເດີ ສວນອ່າງນ້ຳ ຢູ່ຄຸ້ມບ້ານໜອງໂຕມພີ່ນ້ອງ. ເປັນສວນອ່າງນ້ຳ ອ່າງນ້ຳນີ້ຂ້ອຍກະເຮັດປ້ຳນ້ຳແຮງດັນສູງເນາະ ຫຼືວ່າຕະບັນນ້ຳຫັ້ນນະພີ່ນ້ອງ. ເອົາມາຈາກທີ່ຕ່ຳຂຶ້ນສູ່ທີ່ສູງ ກະໃຊ້ມາແລ້ວພີ່ນ້ອງ ຫຼາຍປີແລ້ວ ກະປອກແປກປອກແປກຢູ່ຕະຫຼອດຫັ້ນນະ ກະໃຊ້ເລີຍພີ່ນ້ອງ. ແຕ່ວ່າເຮົາເອງກະບໍ່ໄດ້ສູ່ໃຊ້ປານໃດ ມີແຕ່ມາປ່ອຍຖິ້ມຢູ່ໃນສວນນີ້ແຫຼະພີ່ນ້ອງ. ແລ້ວກະຈະມີພີ່ນ້ອງເນາະ ພີ່ໆນ້ອງໆ ຢູ່ໃກ້ໆກັນນີ້ແຫຼະພີ່ນ້ອງ ຢູ່ເຮືອນເພິ່ນ ກະຕໍ່ໄປໃຫ້ພີ່ນ້ອງໆ ເພິ່ນກະໃຊ້ນ້ຳເຮົານີ້ແຫຼະພີ່ນ້ອງ. ມົນລະນະຮັກສາກະເຂົາແຫຼະ ເຮົາກະບໍ່ໄດ້ມາຄອຍມາເບິ່ງແຫຼະ ໃຫ້ເພິ່ນເບິ່ງຮັກຊົມຮັກສາໃຫ້ ກະສະດວກສະບາຍພີ່ນ້ອງ ມີນ້ຳເນາະ. ເພາະວ່າເຮັດການກະເສດ ການກະເສດປູກຝັງນີ້ມັນຕ້ອງມີນ້ຳນຳເນາະພີ່ນ້ອງເນາະ. ປັດໄຈຫຼັກສຳຄັນທີ່ສຸດຂອງພືດກະຄືນ້ຳນີ້ແຫຼະພີ່ນ້ອງເນາະ. ຮອງມາກະເປັນຝຸ່ນຕ່າງໆ ພີ່ນ້ອງເນາະ. ອັນນີ້ລະເອົາມາໃຫ້ເບິ່ງໃຫ້ຊົມພີ່ນ້ອງ ເພື່ອເປັນແນວທາງໃຫ້ແກ່ພີ່ແກ່ນ້ອງ ໃຫ້ແກ່ສັງຄົມເນາະ. ຜູ້ໃດຢາກເອົາໄປປະຍຸກນຳໃຊ້ ເອົາໄປລອກລຽນແບບ ກະເອົາໄດ້ພີ່ນ້ອງ ບໍ່ເປັນຫຍັງເນາະ. ແບ່ງປັນຄວາມຮູ້ເຊິ່ງກັນແລະກັນພີ່ນ້ອງ ສ່ຳທີ່ໄດ້ສ່ຳທີ່ເປັນພີ່ນ້ອງ ບອກກັນເນາະ. ຜູ້ໃດຮູ້ຜູ້ໃດເປັນແນວໃດກະມາແລກປ່ຽນກັນພີ່ນ້ອງ. ອັນນີ້ກະຊິເບິດສ່ຳນີ້ລະພີ່ນ້ອງ ມາໃຫ້ເບິ່ງໃຫ້ຊົມເນາະ. ມີຫຍັງກະຂໍແຮງຈິດແຮງໃຈພີ່ນ້ອງ ກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງ. ຄລິບຢູທູບ ວິຖີຊາວສວນປາກຊ່ອງເມືອງໜາວພີ່ນ້ອງ ມາຖ່າຍທຳໃຫ້ເບິ່ງ ເກັບພາບບັນຍາກາດນຳໄຮ່ນຳສວນນີ້ລະພີ່ນ້ອງເນາະ. ວິຖີຊາວໄຮ່ຊາວສວນເຮົາ ບໍ່ມີຫຍັງຫຼູຫຼາດອກພີ່ນ້ອງ ເອົາແບບທຳມະຊາດ ທຳມະຊາດ ບັນຍາກາດແບບງຽບໆ ມາໃຫ້ເບິ່ງໃຫ້ຊົມພີ່ນ້ອງ. ອ້າວ ຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ ທຸກທ່ານທຸກຊົມ ທຸກທ່ານທຸກຄົນທີ່ເຂົ້າເບິ່ງເຂົ້າຊົມ ເຂົ້າຕິດຕາມ ກົດໄລກົດແຊຫັ້ນນະພີ່ນ້ອງ. ຂໍໃຫ້ຢູ່ດີມີແຮງ ລ່ຳລວຍເງິນທອງ ອາຍຸໝັ້ນຂວັນຍືນ. ຂໍຂອບໃຈຫຼາຍໆ.